过来的。 ຕອນນີ້ກຳລັງຂີ່ລົດຊິໄປຕີຕູເຈຍຢູ່ຖ້ຳເນາະ ຕູເຈຍ ຫຼືວ່າເຂົາເອີ້ນຄ້າງຄາວແມ່ນບໍ່? ພາສາໄທເອີ້ນວ່າຄ້າງຄາວ. ຫຼັງຈາກເດີນທາງມາ 1000 ກວ່າກິໂລ ກໍໄດ້ມາເຖິງຈຸດນີ້ ມາຮອດບ້ານ ບ້ານນ້ອຍໆຂອງເຮົາ. ໂອເຄ ດຽວພົບກັນຢູ່ຖ້ຳ ໄປຕີຕູເຈຍກັນ. ທຳມະຊາດຂ້າງທາງຍັງຄົງສວຍງາມ. ນີ້ຄືວິຖີຊີວິດບ້ານເຮົາ. ເຢັນ ເຢັນ ເຢັນສະບາຍ. ສະບາຍດີ ສະບາຍດີທຸກຄົນ. ມື້ນີ້ຢູ່ປ່າ ມາຈ້າງລ້ຽງງົວລ້ຽງຄວາຍໃຫ້ເຂົາເຈົ້ານະ ມື້ໜຶ່ງ 50,000 ກີບ 50,000 ກໍເອົາ ດີກວ່າຢູ່ລະ. ນີ້ແມ່ນງົວຄວາຍຂອງພວກເຮົາເດີ ມາຈ້າງຊື່ໆ ສອງອ້າຍນ້ອງມາຈ້າງລ້ຽງງົວລ້ຽງຄວາຍໃຫ້ເຂົາເຈົ້າ. ນີ້ນ້ອງຊາຍ ຊີວິດເນາະ. ຕອນນີ້ກຳລັງກິນນ້ຳ ນ້ຳສົດໆຈາກນ້ຳຫ້ວຍເນາະ. ນີ້ເປັນນ້ຳສະອາດທີ່ສຸດເລີຍ ສະອາດກວ່າທີ່ເຮົາໄປຊື້ກິນຢູ່ຕະຫຼາດ ເພາະວ່າມັນມາຈາກຫ້ວຍເນາະ ເຂົາຕໍ່ອອກມາ. ລອງຊິມເບິ່ງ. ໂອ້ຍ ໂຄດເຢັນ ສຸດໆເລີຍ. ເປັນນ້ຳໂຄດແບບໂຄດມະຫາໂຄດນະ ມັນໂຄດຄວາມແຊບນະ. ໂອ້ ສຸດຍອດ. ແລະນີ້ຄືວິທີການຫາໜໍ່ລັນ. ແນ່ ໜໍ່ລັນກຳລັງອອກ. ມື້ນີ້ເປັນຕາກ້ອງໃຫ້ນ້ອງຊາຍເນາະ ນີ້ເປັນນ້ອງຊາຍ. ໝໍເບຍບິວຊາເດອາຄາ ຢາວສະໂຕເດອາຄາ ໝໍເບຍຄຸມານຸມອາຄາ ອັນບິວອາຄາ ໃຫ້ລາວສຶກສາຊະ. ອາເຢຍບິວຄຸເດນຸມອາສະໂຕເດອາຄາ ໝໍເບຍບິວຄຸເດ ມາມິຫາຄາ ມາມາຄາ ເງີມາໄທອາຄາ ຈົມກົວຄາລາ ອາເຢຍບິວຄຸເດນຸມາ ເງີມາລາວໂຈ ອາເຢຍບິວຄຸເດ ໝໍເບຍບິວອາຊາ ໝໍເບຍບິວຊາ. ມື້ນີ້ເວົ້າຫຼາຍໆພາສາປົນກັນເດີ ເພາະວ່າຊິໃຫ້ຫຼາຍຄົນເບິ່ງເຂົ້າໃຈ ວິຖີຊີວິດ ໄລຟ໌ສະໄຕລ໌ຂອງຄົນອາຄາ ແບບບ້ານໆເນາະ. ຖ້າໄປທາງແຂວງ ອຸຍ ມາເຢຍມາຕໍ່ ໝໍເບຍບິວບິວຫາ ລູກກະຫວຽດນາມມັນດຳມາເຢຍ Đang tìm măng ở trong rừng các bạn ạ. Không biết là tiếng Việt gọi cái gì cái măng này. Nó dài dài bé bé tí. Ai biết tên nó thì giúp tớ comment hộ cho tớ nhá. Phải măng gì nhỉ? ຕອນນີ້ຢູ່ນອກປະມານອາກາດ 40 ກວ່າອົງສາເນາະ ຮ້ອນ ຮ້ອນແຮງ ແຕ່ເຂົ້າມາໃນປ່ານີ້ເຢັນໆ. ຫາໜໍ່ຫາ ຢູ່ບ້ານຮ້ອນແຮງ. ນີ້ຊິມາຈັບສັດຊະນິດໜຶ່ງຢູ່ໃນຖ້ຳເນາະ ແລ້ວກໍເອີ້ນໂຕຫຍັງວະ ຄ້າຍຄືໜູແຕ່ວ່າມີປີກ ຄ້າຍຄືນົກແຕ່ວ່າມີຫູຫັ້ນນະ. ຢູ່ຖ້ຳ ຢູ່ຖ້ຳ ດຽວຊິໄປຈັບ. ດຽວນີ້ຕ້ອງມີບັນຫາໜ້ອຍໜຶ່ງ ມີບັນຫາໜ້ອຍໜຶ່ງຄື ລືມເອົາໄຟສາຍມາ ງ່າຍຈັດ ຈັບບໍ່ໄດ້ ມັນບໍ່ເຫັນ. ກໍຊິພະຍາຍາມມີອັນໂທລະສັບຢູ່ ຊິເປີດແຟລດເອົາ. ຂີ້ງົວ ເປັນຖ້ຳນ້ອຍໆ ຖ້ຳຫີນປູນ. ຊາວບ້ານແຖວນີ້ເຂົາຢ້ານ ເຂົາມີຄວາມເຊື່ອວ່າຢູ່ຖ້ຳມີຜີ ກໍເລີຍບໍ່ມີຜູ້ໃດກ້າເຂົ້າມາ. ແຕ່ເຮົາບໍ່ເຊື່ອ ບໍ່ເຊື່ອວ່າມີຜີ ບໍ່ໄດ້ລົບຫຼູ່ເນາະ ແຕ່ວ່າແບບ ຂ້ອຍບໍ່ເປັນຄົນແບບເຊື່ອໃນສິ່ງທີ່ເຮົາພິສູດບໍ່ໄດ້. ມາຮອດແລ້ວ ບໍ່ໄດ້ລົບຫຼູ່ອີ່ຫຍັງ ເພາະວ່າປະມານ 9 ເດືອນກ່ອນເຄີຍມາຕີ ມັນມີຫຼາຍ ໂຕເຈຍຫັ້ນນະ. 9 ເດືອນທີ່ແລ້ວ ດົນລະ ຫາໄດ້ກັບມາ. ມິດຈີລີ ບໍ່ເຫັນຈັກໂຕ ໜ້າຈະຢູ່ບ່ອນມືດໆໜ້ອຍໜຶ່ງ. ສຽງມັນບໍ່ຄ່ອຍໄດ້ຍິນປານໃດ ເພາະວ່າບໍ່ໄດ້ໃສ່ໄມເນາະ. ເອົາສຽງຈາກກ້ອງສົດໆເລີຍ ມືດ. ດຽວຂຶ້ນໄປຄ່ອຍຖ່າຍ ເປັນມືກ້ອງເອງ. ໂອ້. ຕອນນີ້ພວກເຮົາຊິບໍ່ເປີດໄຟເນາະ ເພາະວ່າຊິໃສ່ມອງກາງຫັ້ນ ກາງຈັບມັນ ໂຄດຫຼາຍ ມັນກຳລັງບິນເຂົ້າຮູ. ຈັບຊື່ໆນີ້. ແມງບິນໝົດ. ເຮຍ ຍ້ອນໄທນີ້ບໍ່ໄດ້ກິນນ້ຳ. ມາໄດ້ຖ່າຍວິດີໂອ. ບິນຫາຍໝົດເອ້ຍ. ເຫັນບໍ່ພີ່ນ້ອງ ກົດຫຼາຍ. ມັນຫ້ອຍຫົວລົງມາ. ໄອ້ຂີ້. ຍິນສຽງມັນ. ໂອ້ຍ ມາພີ້ ມາພີ້ ມາພີ້. ເຫັນມັນໂຕໜຶ່ງມັນຕົກມາພີ້. ລູກມັນກໍມີທັງລູກມັນ. ໂຄດຫຼາຍ. ດຽວຊິເອົາໄມ້ໄປຟາດມັນ. ສົ່ງຜົນ. ຕ້ອງໄດ້ໃຊ້ແຟກ ລືມເອົາໄຟສາຍມາ ບໍ່ຮູ້ວ່າມັນມີບໍ່ເນາະ. ງຽບ. ໂອ້ຍ ຕອນລະດູຝົນໂຄດຫຼາຍ. ມັນຫາຍໄປໃສບຸ? ໜ້າຈະໄປຢູ່ບ່ອນມືດໆນີ້. ກໍເຫັນບິນຢູ່ ສາມໂຕ. ເຫັນບໍ່? ກວ່າຊິຈັບໄດ້ໂຕນີ້ໂຄດຍາກ. ອັນນີ້ເຂົາເອີ້ນວ່າເປັນນົກແຕ່ວ່າມີຫູ ເປັນໜູແຕ່ວ່າມີປີກ. ເຂົາເອີ້ນຕຸເຈຍເນາະ ໂຄດໃຫຍ່ ຕຸເຈຍ ເຈຍແມ່ໄກ່ເຂົາເອີ້ນ ຢູ່ໃນຖ້ຳ. ພາສາຫວຽດເຂົາເອີ້ນ ຕອນນີ້ມັນບິນໜີໝົດລະ.